ສະບາຍດີ, ຈະມາແນະນຳຕໍ່ CIT Parking App ເນາະ, ເຊິ່ງວ່າເຮົາໄດ້ລົງທະບຽນໃໝ່ໄປແລ້ວເນາະ, ຍັງບໍ່ມີຂໍ້ມູນການເຄື່ອນໄຫວຫຍັງເນາະ, ລາຍການອີ່ຫຍັງຕ່າງໆກໍຍັງບໍ່ມີເນາະ. ຕົວຢ່າງເຮົາຈະໄປເພີ່ມຝາກລົດໃໝ່ແມ່ນບໍ່, ກໍຍັງສາມາດເລືອກໄດ້ແຕ່ແຂວງເນາະ, ປະເພດລົດອີ່ຫຍັງຕ່າງໆກໍບໍ່ມີມາໂຊນຈອດລົດເນາະ. ເຊິ່ງວິດີໂອນີ້ເຮົາຈະໄປແນະນຳກ່ຽວກັບການຕັ້ງຄ່າເນາະ, ຄືຂາຍປີຄືກັນເນາະ, ກໍຍັງບໍ່ມີເນາະ. ສົມມຸດວ່າໄປເພີ່ມຂາຍປີ, ເລືອກປະເພດປີຫຍັງເນາະ, ອັນນີ້ຖືວ່າເປັນຂໍ້ມູນໃໝ່ໝົດເນາະ. ຢູ່ທີ່ເມນູສາມຂີດນີ້ເນາະ, ສາມຂີດຕົວນີ້ເນາະ, ເບື້ອງຊ້າຍເນາະ, ເຂົ້າມາເນາະ, ມັນຈະມີຕັ້ງຄ່າຝາກລົດແມ່ນບໍ່ເນາະ, ໂມດູນຂາຍລົດເນາະ, ໂມດູນຂາຍປີເນາະ. ສະນັ້ນເຮົາຈະໄປຕັ້ງຄ່າກ່ອນເນາະ, ຕັ້ງຄ່ານີ້ປະເພດລົດ ສົມມຸດວ່າເນາະ, ກົດເພີ່ມໃໝ່ໄດ້ເນາະ, ປຸ່ມສີແດງຕົວນີ້ເນາະ, ເພີ່ມໃໝ່ເນາະ, ກົດເພີ່ມໃໝ່ເນາະ. ປະເພດລົດ ສົມມຸດວ່າລົດຈັກເນາະ, ລາຄາຕາຍໂຕນີ້ເທົ່າໃດເນາະ, ເພາະວ່າຕົວນີ້ເຮົາສາມາດກຳນົດລາຄາເປັນນາທີໄດ້ ຫຼືລາຄາຕາຍໂຕໄດ້ເນາະ. ສົມມຸດວ່າ 5,000 ກີບເນາະ, ລາຄາຕໍ່ນາທີເດ້. ສົມມຸດວ່າໃນກໍລະນີນີ້ນະ ແມ່ນເຂົາຝາກຂ້າມຄືນ ຝາກອີ່ຫຍັງຕ່າງໆເດີເນາະ, ເຮົາກໍມາຫານຊະເນາະ. ຕົວຢ່າງວ່າ 300 ກີບຕໍ່ນາທີເນາະ, ກໍເພີ່ມໃໝ່ເຂົ້າມາ, ບັນທຶກສຳເລັດ ເຫັນບໍ່? ມັນຈະຂຶ້ນມາລົດຈັກເນາະ. ບັດນີ້ເພີ່ມອີກເນາະ, ສາມາດແກ້ໄຂໄດ້, ຕິກໃສ່ແກ້ໄຂກໍໄດ້ເນາະ, ຕົວນີ້ເນາະ, ສາມາດລຶບກໍໄດ້ເນາະ. ຖ້າພວກທ່ານເພີ່ມໄປແລ້ວກໍແນະນຳແກ້ໄຂເອົາເລີຍເນາະ, ມັນຈະເປັນການສະດວກກວ່າ. ຕົວຢ່າງວ່າລົດໃຫຍ່ເນາະ, ສົມມຸດວ່າລົດໃຫຍ່, ລົດໃຫຍ່ນີ້ຈະເປັນປະເພດຫຍັງ? ສົມມຸດວ່າລົດໃຫຍ່ ບໍ່ແມ່ນລົດບັນທຸກເນາະ, ສົມມຸດວ່ານະ 10,000 ກີບ ສົມມຸດວ່າ ນາທີຕໍ່ນີ້ເລີຍ 500 ສົມມຸດວ່າເນາະ, ລາຄາຕໍ່ນາທີເນາະ. ໂອເຄ, ພວກທ່ານມີຈັກປະເພດລົດກໍເພີ່ມມາໃສ່ເນາະ. ກັບຄືນມາເນາະ, ໂຊນຈອດລົດໄດ້ມີບໍ່ ຕົວນີ້ເນາະ, ພວກທ່ານມີກໍເພີ່ມໃສ່ເນາະ, ໂຊນ A ໂຊນ B ໂຊນ C ໄປເນາະ, ກໍເພີ່ມລົບແກ້ໄຂນຳດຽວກັນໄດ້ເນາະ. ຕົວຢ່າງວ່າ ໂຊນ A ເນາະ, ອັນນີ້ແມ່ນເຮົາຈະຄຸ້ມຄອງໂຊນ A ຫຼືໂຊນ 1 ໂຊນ 2 ໂຊນ 3 ໄປກໍໄດ້ເນາະ. ນະ ຂຶ້ນກັບເຮົາເດີ, ເຮົາຈະບໍລິຫານໂຊນຂອງເຮົາແນວໃດ. ຖ້າເຮົາບໍ່ມີກໍບໍ່ໃສ່ກໍໄດ້ເນາະ ຕົວນີ້ນະ. ໂຊນ B ຊັ້ນນະ. ໂອເຄເນາະ, ຢາກແກ້ໄຂຢາກລຶບກໍໄດ້ຕາມເນາະ. ສ້າງ user ເນາະ, ສ້າງ user ຕົວນີ້ນະເນາະ, ຕົວນີ້ເນາະ, user ຕົວນີ້ລະແມ່ນ user ກໍຄືເປັນພະນັກງານພວກທ່ານເອງເນາະ. ຕົວຢ່າງ ທຸລະກິດຂອງພວກທ່ານມີສາມພະນັກງານເນາະ, ແຕ່ວ່າແຍກເປັນຈຸດເພື່ອເກັບປີ້ເນາະ, ຝາກລົດຕ່າງຫາກນະ, ພວກເຮົາກໍມາສາມາດສ້າງໄດ້ເນາະ, ສ້າງ user ຢູ່ນີ້ເລີຍເນາະ, ໃສ່ຊື່ເນາະ, ເບີໂທຫຍັງ, ລະຫັດຜ່ານ ແລ້ວກໍຕົກລົງເນາະ, ແລ້ວເຮົາກໍມອບ user ຕົວນີ້ໃຫ້ພະນັກງານພວກທ່ານ ເພື່ອໄປອອກປີ້ເຂົ້າລະບົບໄດ້ເອງເລີຍເນາະ. ລູກຄ້ານີ້ ລູກຄ້າຄືກັນ, ລູກຄ້າລະແມ່ນໃຊ້ເພື່ອຕິດຕາມເນາະ, ຕົວນີ້ນະ ຈະມີຊື່ລູກຄ້າ, ເບີໂທ, ທີ່ຢູ່ເນາະ. ໃນກໍລະນີທີ່ເຮົາຢາກຕິດຕາມລູກຄ້າຕົວນີ້ເນາະ, ຖ້າເປັນລູກຄ້າປະຈຳເນາະ ທີ່ມາໃຊ້ງານຊື້ປີ້ນຳເຮົາຕະຫຼອດເນາະ ຫຼືວ່າເປັນລູກຄ້າທີ່ມາຝາກລົດນຳປະຈຳຕະຫຼອດເນາະ, ໂອເຄເນາະ, ພວກທ່ານກໍມາເພີ່ມເອງໄດ້ເດີເນາະ. ສະກຸນເງິນເນາະ, ພວກທ່ານມີຈັກສະກຸນເງິນ? ສົມມຸດວ່າ ໃນກໍລະນີທີ່ເຮົາຕິດຕາມຢູ່ນຳລະບົບເປັນກີບແລ້ວ, ບັດນີ້ສົມມຸດວ່າເຮົາໄປເຮັດໄທບາດເນາະ, ສົມມຸດວ່າສັນຍະລັກເຮົາເດ້ ກໍ THB ຄືເກົ່າເນາະ, ອັດຕາແລກປ່ຽນເດ້ 500 ເນາະ, ສົມມຸດວ່າ ເວລາກີບຄູນເປັນກີບມາແລ້ວ ມັນກໍຈະເອົາອັດຕາແລກປ່ຽນຕົວນີ້ໄປຄູນເພື່ອອອກໄປບິນເລີຍເນາະ. ສ່ວນຫຼາຍມັນຈະມີບາດກັບໂດລາເນາະ USD ເນາະ. ແມ່ນຫຍັງ ຍາມນີ້ 18,850 ຖ້າສົມມຸດເນາະ. ຕົວນີ້ເດີ ຄັດມາ ສັນຍະລັກກໍ USD ເນາະ. ໂອເຄເນາະ, ເຮົາເພີ່ມສອງອັດຕາແລກປ່ຽນນີ້ກໍພໍເນາະ. ກັບຄືນເນາະ. ອື່ນໆເດ ອື່ນໆນີ້ກໍມີເນາະ, ເອີ້ນວ່າເງື່ອນໄຂອື່ນໆນີ້ ເຮົາກໍສາມາດໃສ່ໄດ້ເນາະ. ໃນກໍລະນີທີ່ພວກທ່ານນອກຈາກໂຊນແລ້ວ ພວກທ່ານຈະໄປເກັບຂໍ້ມູນອື່ນໆມີຫຍັງແດ່? ສົມມຸດວ່າ ຕົວຢ່າງໃນກໍລະນີຄືອື່ນໆ ຄືປັກສຽບໄຟເນາະ ອັນນີ້ເນາະ ນະ. ຕົວຢ່າງວ່າ ຄືຝາກລົດທີ່ວ່າຢູ່ຈຸດທີ່ເຂົາຂ້າມຄືນຕະຫຼອດຫັ້ນນະ, ເຊັ່ນວ່າບໍ່ເຕັນອີ່ຫຍັງຕ່າງໆ ເຂົາເຈົ້າຈະມີໃຫ້ໃຊ້ໄຟອີ່ຫຍັງຕ່າງໆເນາະ ອັນນີ້ເນາະ. ເພາະເຮົາບໍ່ມີກໍບໍ່ໃສ່ເນາະ ຕົວນີ້ເນາະ, ກັບຄືນເນາະ. ອັນນັ້ນແມ່ນຕັ້ງຄ່າຝາກລົດເນາະ. ຕັ້ງຄ່າຂາຍປີ້ ບາດນີ້ ຂາຍປີ້ມັນກໍມີແຕ່ປະເພດປີ້ຊື່ໆເນາະ, ເຮົາຈະໃສ່ນຳປະເພດປີ້ເນາະ. ປະເພດປີ້ນີ້ເຮົາກໍໄປເພີ່ມໃໝ່ໂລດເນາະ. ະເພດປີຫຍັງ ສົມມຸດວ່າປີເຂົ້າຖ້ຳເນາະ ເຂົ້າທ່ອງທ່ຽວນະ ປີແຫຼ່ງທ່ອງທ່ຽວ ສົມມຸດວ່າເກັບເດັກນ້ອຍເນາະ ເດັກນ້ອຍ ສົມມຸດວ່າລາຄານີ້ ສົມມຸດວ່າຄູ່ລະ 5,000 ກີບ ສົມມຸດວ່າເນາະ ເພີ່ມເຂົ້າໄປເນາະ ຜູ້ໃຫຍ່ ສົມມຸດວ່າ ແມ່ນບໍ່? ກໍຂຽນເນາະ ປີຫຍັງກໍໃສ່ຫັ້ນນະ ໂຕນີ້ຂຶ້ນກັບເຮົາໃສ່ເອງເນາະ ນະ ໂອເຄເນາະ ເຮົາກໍສາມາດແກ້ໄຂໄດ້ເນາະ ປີຫຍັງເນາະ ປີເຂົ້າຖ້ຳກໍໄດ້ເນາະ ແນະນຳບໍ່ໃຫ້ຂຽນຫຼາຍກໍໄດ້ເນາະ ໂຕນີ້ຂຽນແຕ່ນີ້ລະຢ່າເນາະ ແກ້ໄຂເນາະ. ໂອເຄໄດ໋ເນາະ ຕັ້ງຄ່າມັນຈະມີແຕ່ສ່ຳນັ້ນເນາະ ສ່ວນເມນູອື່ນໆ ຫຼືວ່າລາຍການອື່ນໆ ມັນ ຂ້າພະເຈົ້າຈະມາແນະນຳນຳຫຼັງອີກເນາະ. ຍັງມີອີກຕົວໜຶ່ງເນາະ ຍັງມີຕັ້ງຄ່າຂອງອັນນີ້ ຕັ້ງຄ່າຂອງອັນຜູ້ໃຊ້ເນາະ ຕົວນີ້ເນາະ ເວລາພວກທ່ານລົງທະບຽນມາຈະໄດ້ຕັ້ງຄ່າລະອຽດເນາະ ຕອນພວກທ່ານໃສ່ຊື່ຫຍັງເນາະ ກໍມາກົດແກ້ໄຂຢູ່ໃນປຸ່ມຮູບແຂ້ວເຟືອງນີ້ເດີ ຕັ້ງຄ່າເນາະ. ປຸ່ມສາມຂີດນີ້ຈະແມ່ນໃສ່ຮູບເນາະ ຕົວນີ້ບໍ່ແມ່ນຮູບເນາະ ປ້ອນລາຍລະອຽດເພີ່ມເຕີມ ສົມມຸດວ່າ ຂໍໂທດເນາະ ຕົວຢ່າງວ່າ ຂໍຂອບໃຈເນາະ ຂໍຂອບໃຈທີ່ທ່ານມາອຸດໜູນເນາະ ຕົວນີ້ມັນຈະໄປສະແດງຢູ່ຕີນບິນເດີ ສົມມຸດວ່າແກ້ໄຂເນາະ ສຳເລັດແນ່ ມັນຈະຂຶ້ນມານີ້ເນາະ ນີ້ ຮູບພາບລະແມ່ນຕົວນີ້ເນາະ ພວກທ່ານກໍຈະສາມາດເລືອກຮູບພາບໄດ້ເນາະ ອັນນີ້ຂ້າພະເຈົ້າຈະບໍ່ໃສ່ກ່ອນເນາະ ແກ້ໄຂຕົວຮູບສໍນີ້ໄດ້ແມ່ນຫຍັງເນາະ ແກ້ໄຂຮູບສໍນີ້ຈະແມ່ນເບີໂທນີ້ແຫຼະເນາະ ແກ້ໄຂຂໍ້ມູນທົດລອງລະບົບມາ ເບີໂທຕົວນີ້ແມ່ນ 68 ເນາະ ຕົວທີ່ເຂົ້າລະບົບເນາະ ດຽວຕົວນີ້ເຮົາຊິເບິ່ງຄືນລະອຽດເນາະ ໂອເຄເນາະ ເຊິ່ງວ່າຕົວນີ້ເຮົາກໍສາມາດມາແກ້ໄຂໄດ້ຢູ່ນີ້ເນາະ ໂອເຄ ກັບຄືນກ່ອນເນາະ ເນາະ ແລະເຮົາຈະເຫັນບັນດາເງື່ອນໄຂນີ້ຂຶ້ນມາເນາະ ປະເພດລົດແມ່ນບໍ່ ລົດໃຫຍ່ແມ່ນບໍ່ ເຮົາຈະອອກລາຄາມາໂລດເນາະ ຫຼັງຈາກນັ້ນຂ້າພະເຈົ້າຈະໄປແນະນຳຄືນເນາະ ເປັນລະອຽດລົງເລິກໄປ ສົມມຸດວ່າຂາຍປີ້ ດຽວໄປເພີ່ມໃໝ່ເນາະ ມັນກໍມີປະເພດປີ້ ຜູ້ໃຫຍ່ເທົ່າໃດ ຈຳນວນຄົນເທົ່າໃດ ສົມມຸດວ່າຫັ້ນນະ ມັນກໍອອກມາເນາະ ໂອເຄເນາະ ວິດີໂອຕັ້ງຄ່ານີ້ກໍແນະນຳສ່ຳນີ້ເນາະ ຂໍຂອບໃຈ.